ສະບາຍດີທຸກຄົນ, ມື້ນີ້ແຊນນີກໍຈະມາສອນວິທີສະໝັກເປີດບັນຊີໃໝ່ກັບ IUX ເນາະ ເພື່ອຮັບ 30 ຫຼຽນຟຣີ. ກ່ອນອື່ນກໍໃຫ້ທຸກຄົນໃສ່ອີເມວ ແລະ ລະຫັດຜ່ານກ່ອນເນາະ. ຈາກນັ້ນກົດດຳເນີນການຕໍ່ ກໍຄືການລົງທະບຽນ. ເມື່ອກົດລົງທະບຽນແລ້ວ ໃຫ້ເຂົ້າໄປທີ່ອີເມວ. ເລືອກອີເມວທີ່ເຮົາສະໝັກຫວ່າງກີ້ນີ້ ວ່າເປັນອີເມວຕົວໃດ. ນີ້ກໍຄືອີເມວຢືນຢັນຕົວຕົນເນາະ, ໃຫ້ກົດເຂົ້າໄປເລີຍ. ເລືອກບຣາວເຊີທີ່ຈະເປີດ. ມັນກໍຈະບອກວ່າເຮົາຢືນຢັນອີເມວສຳເລັດແລ້ວ ແລ້ວມັນຈະລັອກອິນເຂົ້າໃຫ້ອັດຕະໂນມັດ. ຈາກນັ້ນໃຫ້ເຮົາເລືອກຄລິກໃສ່ຊ່ອງອີເມວເນາະ ຫຼືວ່າເຮົາຊິກອກເອງ ຫຼືວ່າໃຫ້ມັນກອກໃຫ້ອັດຕະໂນມັດກໍໄດ້. ກົດດຳເນີນການ. ເມື່ອເຂົ້າມາໜ້ານີ້ ມັນຈະເປັນໜ້າແລກຂອງໂບຣກ IUX ເນາະ. ຈາກນັ້ນໃຫ້ເຮົາໃສ່ຂໍ້ມູນໃຫ້ມັນຄົບເບິດ. ສິ່ງທີ່ເຮົາຈະມີກໍຄືບັດປະຈຳໂຕ, ໃສ່ບັດປະຈຳໂຕ ຫຼື ພາສປອດ ຫຼືວ່າໜັງສືເດີນທາງ, ໃບຂັບຂີ່. ສ່ວນແຊນນີຈະເລືອກບັດປະຈຳໂຕເນາະ. ເລື່ອນລົງມາລຸ່ມຈະເຫັນຊ່ອງທີ່ມັນວ່າໃຫ້ກົດອັນນັ້ນ ດຳເນີນການເນາະ, ກໍຄືບັດປະຈຳໂຕ ຊ່ອງທີ່ແຊນນີຈະພາໃສ່. ຖ້າເຮົາໃສ່ບັດປະຈຳໂຕອີ່ຫຍັງແລ້ວເບິດ ແລ້ວກົດດຳເນີນການຕໍ່ ກໍຄືແມ່ນໃຫ້ຖ້າມັນຢືນຢັນໃຫ້ເນາະວ່າຜ່ານຫຼືບໍ່ຜ່ານ. ເອກະສານບັດປະຈຳໂຕກໍຄືຕ້ອງຖ່າຍຮູບພາບເນາະ, ຮູບພາບກໍຄືຮູບພາບບັດປະຈຳໂຕແຫຼະ, ຖ່າຍເອົາແຕ່ທາງໜ້າ. ນີ້ກໍຈະສຳເລັດແລ້ວເນາະ ແລະ ລໍຖ້າການຢືນຢັນວ່າມັນແລ້ວລະບໍ່. ແລະ ທາງເທິງຂ້າງຊ້າຍກໍຄືການຮັບໂບນັດ. ຈະສາມາດຄລິກຮັບໂບນັດໄດ້ເມື່ອເຮົາຢືນຢັນຕົວຕົນສຳເລັດ. ໂບຣກ IUX ກໍຄືຕ້ອງມີບັນຊີທະນາຄານ BCEL ເນາະ ເພື່ອຈະມາກອກຂໍ້ມູນ. ເມື່ອເຮົາຢືນຢັນຕົວນີ້ສຳເລັດແລ້ວ ຈະໄດ້ຮັບໂບນັດຢູ່ 30 ຫຼຽນ ທີ່ບັນຊີ Welcome.